ສະບາຍດີ ສະບາຍດີໝົດທຸກຄົນເນາະ. ຄືນນີ້ກໍຈະມາຣີວິວເຄື່ອງແນວໜຶ່ງໃຫ້ FC ທັງຫຼາຍ ຫຼືວ່າອ້າຍນ້ອງເຮົາທັງໝົດເນາະ ໃຫ້ຮູ້ເນາະ. ໂຕນີ້ຈະເປັນ MC ເນາະ MC ແລະ ຕາຕິໂກເນາະ. ດຽວນີ້ພໍ່ຄ້າຈະຕິດກ້ອງມາໂຄເລີຍເນາະ. ພໍ່ຄ້າຈະຕິດກ້ອງມາໂຄເລີຍ. ກ້ອງໂຕນີ້ຈະດີກວ່າໂຕກ້ອງອັນ Discovery ຫັ້ນເນາະ. ໃຜທີ່ສົນໃຈ ຢາກໄດ້ກໍສັ່ງຊື້ໄດ້ເນາະ ເຄື່ອງເຮົາມີພ້ອມສົ່ງແລ້ວເນາະດຽວນີ້. ໂຕນີ້ຈະເປັນ MC 2026 ເນາະ. ໂຕນີ້ຈະເປັນ 2026 ເລີຍ. ອັບເກດມາໃໝ່ໆເລີຍເນາະ ໂຕນີ້ນະເນາະ. ເບິ່ງນີ້ເນາະ ເຂົາຈະຍິງໂລໂກ້ລຽບຮ້ອຍເນາະ ວາວ 7000 ເນາະ. ຊຸດຍິງກໍງາມຫຼາຍເນາະ ໂຕນີ້ ຊຸດຍິງງາມຫຼາຍ. ກິກມືຈະເປັນທ້າຍແບບນີ້ແລ້ວເນາະ. ມັນຈະເປັນແບບນີ້ ມັນຈະໜຽວດີເນາະ ໂຕນີ້. ສາມຊິນລົ້ມເນາະ ມັນບໍ່ຫັກງ່າຍເນາະ ມັນບໍ່ຄືໂຕ K2 ຫັ້ນເນາະ. ໂຕນີ້ດີຫຼາຍເນາະ. ວາວຈະເປັນວາວແບບໃນເດີ ວາວແບບໃນ ຖັງຈະເປັນຖັງອາລູເນາະ ໂຕນີ້ຈະເປັນ 0.5 ເນາະ ໂຕນີ້ນະ 0.5 ມັນຈະຍາວເນາະ ໂຕ 0.42 ມັນຈະສັ້ນໜ້ອຍໜຶ່ງເນາະ. ກ້ອງມາໂຄໂຕນີ້ ມັນຈະຢູ່ໃນຂະໜາດກ້ອງເນາະ ຢູ່ໃນເລນຫັ້ນຈະ 3-9 ຄູນ 40 ເນາະ. ມັນຈະມີໄຟເດ້ເນາະ ມີໄຟ ປຸ່ມເປີດໄຟ ຍິ່ງເວລາກາງຄືນ ຫຼືວ່າເຮົາສາມາດເປີດແສງສີຂຽວສີແດງໄດ້ເນາະ. ມັນມີສາມສີ ສີດຳເດ້ເນາະ. ທ້າຍກໍພັບໄດ້ເນາະ ທ້າຍໂຕນີ້ເຮົາພັບໄດ້ ພັບໄດ້ສະບາຍເນາະ. ທຸກລຸ້ນເລີຍເນາະ ພັບໄດ້ໝົດເນາະ. ບໍ່ວ່າຊິພັບໄປເບື້ອງຫັ້ນ ຫຼືວ່າເບື້ອງນີ້ກໍໄດ້ເນາະ. ໂຕລັອກໄກກໍມີເນາະ ລັອກໄກລັອກໄດ້ເນາະ ລັອກໄກລັອກໄດ້. ມີບາງຄົນເຂົາກໍວ່າ ເປັນຫຍັງປືນຂອງຕົນເອງຫັ້ນຄືລັອກໄກບໍ່ໄດ້ເນາະ. ໂຕນີ້ມັນເຮົາຕ້ອງໄດ້ຕັ້ງເນາະ ເຮົາຕ້ອງຕັ້ງມັນຈຶ່ງໄດ້. ແຕ່ລະບລັອກຖ້າວ່າຢາກໃຫ້ລັອກໄດ້ນີ້ ເຮົາຕ້ອງຕັ້ງເນາະ. ເວລາທີ່ເຮົາຮັງມັນຢູ່ແລ້ວ ເຮົາລັອກມັນກໍຕ້ອງໄດ້ເນາະ. ເລົາໂຕນີ້ເຮົາຈະໃສ່ເລົາ FX ເນາະ. ເຮົາຈະໃສ່ເລົາ FX ແບບນີ້ເນາະ. ເລົາ FX ມັນຈະເປັນແບບນີ້ເລີຍ PCP ເນາະ PCP FX ເນາະ Air Guns ເນາະ Made in Sweden ເນາະ. ໂຕນີ້ງາມຫຼາຍເນາະ ເປັນເລົາ 50 ເຊັນເນາະ ແປດແກ້ວເນາະ. ໂຕນີ້ໃຜທີ່ສົນໃຈຢາກໄດ້ກໍສັ່ງຊື້ໄດ້ເນາະ. ສະເພາະແຕ່ປືນເນາະ. ສູບ ເຮົາຊິແຖມໂຕສູບນີ້ສະເພາະ ດຽວນີ້ເຮົາມີແຕ່ສາມສູບເນາະ. ເຮົາມີແຕ່ສາມສູບ ໂຕໃຫຍ່ແບບນີ້ເລີຍເນາະ. ໃຫຍ່ແບບນີ້ເລີຍ ໂຕນີ້ຈະສູບເບົາທີ່ສຸດເລີຍເນາະ. ໂຕນີ້ຢູ່ໃນລາຄາແພງເນາະ ແຕ່ວ່າຊິຂາຍໃນລາຄາສູງໃຫ້ ແຖມໃຫ້ເລີຍເນາະ ແຖມໄປຕາມປືນເລີຍເນາະ. ໃຜທີ່ວ່າເອົາສາມຊຸດກ່ອນນີ້ເນາະ ແລ້ວຊິໄດ້ສູບໃຫຍ່ນີ້ເນາະ. ຫຼັງຈາກອັນສາມຊຸດນີ້ໝົດແລ້ວກໍຊິມີແຕ່ສູບນ້ອຍມາແຖມໃຫ້ເລີຍເນາະ. ລາຄາກໍລາຄາດຽວກັນໝົດແລ້ວເນາະ. ໃຜທີ່ວ່າຢາກເປີດສາກເລີຍ ຫຼືວ່າຢາກໄດ້ກ່ອນກໍໄດ້ແຕ່ສູບໃຫຍ່ນີ້ເນາະ. ຊິແຖມໃຫ້ ເຄື່ອງກໍມີກະເຈໂຕນີ້ ແລ້ວກໍຖັງສະກົວ ລູກກັບໜຶ່ງ ນ້ຳມັນເຫຼັກເນາະ ໂມ່ເນາະ ຊຸກຊ້ອມ ກົງສູບເນາະ ນ້ຳມັນຫຼໍ່ລ້ຽງອັນກົງສູບໂຕນີ້ ຊຸກຊ້ອມປືນລົມເນາະ. ໄດ້ຄົບຊຸດແບບນີ້ເລີຍເນາະ. ມັນຈະມີກະເຈຫົກຫຼ່ຽມໂຕໜຶ່ງຢູ່ໃນນີ້ເດ້ເນາະ. ໂຕນີ້ ໂຕມືຈັບອັນກົງສູບໂຕນີ້ເນາະ ມືຈັບມັນຈະນຸ້ມດີເນາະ ໂຕນີ້ດີສຸດແຫຼະເນາະ ສູບເຂົ້າດີສຸດເລີຍ. ກ້ອງໂຕນີ້ນະ ມັນຈະເບົາ ຄວາມດັນສູງເນາະ ໂຕນີ້ນະ. ໃຜທີ່ເອົາໄດ້ໄປໃຊ້ນີ້ ໂອເຄທີ່ສຸດແຫຼະ ບໍ່ຜິດຫວັງເລີຍເນາະ ໂຕນີ້ນະ. MC ກໍເປັນແບບນີ້ເນາະ ນ້ອຍເນາະ ຮູ້ສຶກວ່ານ້ອຍເບົາແຮງ ໃສ່ກ້ອງມາໂຄແບບນີ້ນີ້ເທ່ສຸດເລີຍເນາະ. ໃຜທີ່ສົນໃຈຢາກໄດ້ເອົາໄປຫຼິ້ນເນາະ ກໍສາມາດສັ່ງຊື້ໄດ້ເນາະ ພໍ່ຄ້າຈະຈັດໃຫ້ເນາະ. ເຄື່ອງເຮົາມີເກັບປາຍທາງໃຫ້ເນາະ ລາຄາເບົາໆເນາະ ລາຄາເບົາໆ ສົນໃຈກໍທັກຫາເລີຍເນາະ. ໂຕນີ້ກໍຕາຕິໂກ້ເນາະ ຕາຕິໂກ້ 2025 ນຳໃຊ້ 2026 ນີ້ເນາະ. ໂຕນີ້ ມັນຈະເບົາແຮງເນາະ ໃສ່ກ່ອງມາໂຄແບບນີ້ນີ້ເບົາທີ່ສຸດເລີຍເນາະ. ບໍ່ແມ່ນໂມ້ເນາະ ຊື້ໄປຈັບໂດຍ ໄປໃຊ້ຕົວເອງແລ້ວຈະຮູ້ວ່າ ມັນຜົນດີມັນເປັນແນວໃດເນາະ. ງາມຫຼາຍເນາະ ມັນຈະເບົາແຮງເນາະ ແຕັກຕິຄໍແບບນີ້ ແຕ່ລາຄາຈະສູງໜຶ່ງເນາະ ຕົວນີ້. ສົນໃຈທຳໄດ້ເນາະ ຕິດກ່ອງມາໂຄຮຽບຮ້ອຍເລີຍເນາະ ຄົບຊຸດເລີຍ ລາຄານະເນາະ ແຈ້ງໃຫ້ ຕົວນີ້ 8 ລ້ານປາຍເນາະ ຕົວນີ້ 8 ລ້ານປາຍ ເກັບສຽງກໍເຈັມເທັກເນາະ. ຖ່າຍພາບໄດ້ເນາະ ຖ່າຍພາບໄດ້. ມີບາງຄົນເນາະວ່າບໍ່ຮູ້ວ່າ ແຕັກຕິຄໍ ແລະ MCK2 ຈຸດແຕກຕ່າງກັນມັນເປັນແບບໃດເນາະ ຊິຂໍມາແນະນຳໜ້ອຍໜຶ່ງເນາະ. ສັງເກດເບິ່ງດີໆເນາະ MC ມັນຈະເປັນວາວຕັດເນາະ ວາວຕັດ ຫຼືວ່າວາວຕໍ່ເນາະ. ຕົວນີ້ຈະຕໍ່ເນາະ ຈະຕັດແບບນີ້ ແລ້ວຈະຊຸກໃສ່ນັອດສອງຕົວນີ້ ຫັນໃສ່ເນາະ ໃຫ້ມັນຢູ່ຊື່ໆເນາະ. ເພາະວ່າມັນຈະຊຸກຮອດນີ້ເນາະ ແລ້ວກໍນັອດຈັບເນາະ ແລ້ວກໍຕົວໜຶ່ງຢູ່ລຸ່ມນີ້ ສອງຕົວກໍຢູ່ທາງຫັ້ນເນາະ. ແລ້ວຕົວນີ້ຈະເປັນຊຸດຕົງເລີຍເນາະ ຕົວນີ້ຈະເປັນຊຸດຕົງເລີຍເນາະ ມັນຈະບໍ່ມີໂຕອັນຕັດ ຫຼືວ່າໂຕຕໍ່ເນາະ ມັນຈະເອົາວາວຕໍ່ຢູ່ເທິງນີ້ເລີຍເນາະ ວາວກັບຖັງມັນຫັນໃສ່ຢູ່ເທິງນີ້ເລີຍກໍໂອເຄແລ້ວເນາະ. ຍິງຕົວນີ້ຈະແໜ້ນດີກວ່າເນາະ ຕົວນີ້ມັນອາດຈະບໍ່ຄ່ອຍໂອເຄປານໃດເນາະ ເພາະວ່າມັນຈະເປັນລຸ້ນທີ່ອອກກ່ອນເນາະ MCK2 ຈະອອກກ່ອນ ແລ້ວກໍຖັດມາຈຶ່ງເປັນແຕັກຕິຄໍເນາະ. ເຂົາຈະອັບເກຣດແຕ່ລະລຸ້ນ ແຕ່ລະລຸ້ນໄປເນາະ ແຕ່ລະລາຄາເນາະ. ບາງຄົນເຂົາກໍວ່າ ໂຕແພງມັນຈະດີກວ່າບໍ່ ຫຼືວ່າໂຕແພງມັນເປັນແນວໃດບໍ່ເນາະ. ມັນຈະມີຕາມລຸ້ນເນາະ ຄືລົດທາງບ້ານເຮົາຫັ້ນເນາະ ມັນຈະຂຶ້ນແຕ່ລະລຸ້ນ ແຕ່ລະລຸ້ນໄປ. ແລະອີກຢ່າງໜຶ່ງເນາະ ອີກຢ່າງໜຶ່ງ ມີບາງຄົນເຂົາວ່າຢາກໄດ້ຖັງຄາບອນເນາະ ຢາກໄດ້ຖັງຄາບອນນະ ມັນຈຸດດີຂອງຖັງຄາບອນກັບຖັງອາລູມັນແຕກຕ່າງກັນແນວໃດເນາະ. ມັນກໍບໍ່ແຕກຕ່າງກັນຫຼາຍເນາະ ມັນແຕກຕ່າງບ່ອນວ່າຖັງອາລູມັນຈະໜັກກວ່າຖັງຄາບອນໜ້ອຍໜຶ່ງເນາະ ປະມານ 4-5 ຂີດນີ້ເນາະ. ແຕ່ຜົນເຮົາສາມາດສູບໃສ່ໄດ້ລົມເທົ່າທຽມກັນເນາະ ເທົ່າທຽມກັນ ເຮົາຊິສູບແນວໃດກໍໄດ້ເນາະ. ແຕ່ວ່າຖັງຄາບອນມັນຈະເບົາເນາະ ຖັງອັນນີ້ມັນຈະໜັກກວ່າເນາະ ແລ້ວກໍສີມັນຈະຕ່າງກັນເນາະ ຕົວນີ້ຈະດຳມຸກເລີຍເນາະ ດຳແບບວ່າມັນບໍ່ເຫຼື້ອມຂາວກັນຄືໂຕອັນຖັງຄາບອນຫັ້ນເນາະ ມັນຈະຕ່າງກັນເນາະ. ເອົາ ໃຜທີ່ສົນໃຈຢາກໄດ້ກໍສອບຖາມໄດ້ເນາະ ເຄື່ອງເຮົາມີພ້ອມສົ່ງໃຫ້ເນາະ MCK2 ແຕັກຕິຄໍ ເຮົາມີພ້ອມສົ່ງໃຫ້ເນາະ. ໃຜທີ່ວ່າສົນໃຈຢາກເອົາໄປຍິງ ເອົາໄປໃຊ້ກໍທັກຫາເບີ 91776197 ເນາະ 91776197 ເນາະ. ໂຕນີ້ທັກຫາເລີຍເນາະ ທັກຫາເບີວັອດແອັບເລີຍເນາະ ເພາະວ່າເວລາທີ່ລູກຄ້າ ຫຼືວ່າໝູ່ອ້າຍເອື້ອຍອ້າຍນ້ອງເຮົາໂທມາເນາະ ມັນອາດຈະບໍ່ຄ່ອຍຮັບສາຍເນາະ ເພາະວ່າມີວຽກຫຼາຍບໍ່ໄດ້ຮັບ ແລ້ວກໍອາດຈະບໍ່ໄດ້ຕອບກັບເນາະ. ໃຜທີ່ວ່າສົນໃຈກໍທັກຫາເລີຍເນາະ ສົ່ງຮູບແຄປຈໍມາເລີຍເນາະ. ເຄື່ອງເຮົາກໍມີຕາມທີ່ວ່າໃນຮູບແລ້ວເນາະ ແລະ ຢ້ຳອີກຄຳໜຶ່ງເນາະ ພໍ່ຄ້າມີແບບວ່າທີ່ໄດ້ລົງຄລິບເທົ່ານັ້ນເນາະ ໂຕອື່ນ ໂຕນີ້ ໂຕນັ້ນ ທີ່ວ່າລູກຄ້າສົ່ງມາໃຫ້ບໍ່ມີເນາະ. ມີບາງຄົນເອົາແບບນີ້ແບບນັ້ນ ຖາມວ່າ ມີແບບນີ້ບໍ່ ຢາກໄດ້ແບບນີ້ ເຮົາບໍ່ມີເນາະ ມີແບບໃດເຮົາກໍລົງຢູທູບແບບນັ້ນເນາະ. ໂຕນີ້ມີແຕ່ຢາກແນະນຳໃຫ້ແບບນີ້ເນາະ ເຄື່ອງມີພ້ອມສົ່ງໃຫ້ ເກັບປາຍທາງໃຫ້ເນາະ ລູກຄ້າຢູ່ແຂວງໃດ ເຮົາສອບຖາມຂໍ້ມູນວ່າ ຊິສົ່ງໄດ້ບໍ່ ຊິຝາກໄດ້ບໍ່ ຄັນວ່າໄດ້ແລ້ວ ເຮົາມີເກັບປາຍທາງໃຫ້ເນາະ. ໂຕນີ້ມີແຕ່ໃຫ້ຄຳປຶກສາແນວນັ້ນ ຫຼືວ່າສອບຖາມຂໍ້ມູນໄດ້ເນາະ ວ່າລູກຄ້າຢູ່ໃດ ແຖວໃດນະເນາະ ແຕ່ເຮົາສາມາດເກັບປາຍທາງໄດ້ ແຕ່ວ່າກ່ອນເຮົາຈະຝາກນີ້ຕ້ອງຈຳເງິນ 500,000 ເນາະ ເງິນ 500,000 ຫຼືວ່າ 5-6 ແສນ ເພື່ອຄວາມໝັ້ນໃຈ ພໍ່ຄ້າຈຶ່ງຝາກໃຫ້ເນາະ ບໍ່ສະນັ້ນກໍບໍ່ກ້າຊິຝາກໃຫ້ເນາະ. ບໍ່ວ່າຢູ່ແຂວງໃດ ຢູ່ພາກໃຕ້ເນາະ ດຽວນີ້ສະເພາະຢູ່ພາກໃຕ້ເນາະ ເຮົາກໍຝາກໄດ້ເນາະ ເຮົາເກັບປາຍທາງໃຫ້ເລີຍເນາະ ບໍ່ວ່າຢູ່ແຂວງຈຳປາສັກ ອັດຕະປືບໍ ເຊກອງ ສາລະວັນ ແມ່ນຫຍັງຕ່າງໆຫັ້ນເນາະ ຢູ່ພາກໃຕ້ເນາະ ຫຼືວ່າຢູ່ບໍລິຄຳໄຊ ຫຼັກ 20 ຕ່າງໆຫັ້ນນະ ເຮົາເກັບປາຍທາງໃຫ້ໄດ້ເນາະ. ມີແຕ່ແນວນັ້ນເນາະ ໃຜທີ່ຢາກໄດ້ແບບໃດກໍທັກຫາລາວເນາະ ເຄື່ອງເຮົາມີພ້ອມສົ່ງເນາະ K2MC Tactical ເນາະ ມີພ້ອມສົ່ງໃຫ້ເນາະ ແຕ່ສະເພາະເຮົາຈະຕິດກ້ອງມາໂຄຣເນາະ ກ້ອງໂຕນີ້ລາຄາຈະດີສຸດເລີຍເນາະ ຂາຍພິເສດເລີຍເນາະ ໃຜທີ່ວ່າໄດ້ກ້ອງມາໂຄຣນີ້ໄປຍິງແລ້ວ ໝັ້ນໃຈວ່າ ເຊື່ອໃຈວ່າມັນຕ້ອງຕິດໃຈແນ່ນອນເລີຍ ມັນຈະພູມໃຈແນ່ນອນເນາະ ກ້ອງໂຕນີ້ໂອເຄທີ່ສຸດເລີຍເນາະ ມີແຕ່ແນວນັ້ນ ຂອບໃຈເນາະ.